ເປັນຫຍັງເວລາທີ່ເຮົາເທຣດຂາດທຶນໄປໄມ້ທີໜຶ່ງ ທີສອງ ທີສາມ ແລະ ໄມ້ທີສີ່ ທີຫ້າ ເຮົາຈັ່ງຢາກຄູນເງິນຂຶ້ນໄປ? ຄືຍົກຕົວຢ່າງວ່າເຮົາໄປໜຶ່ງແລ້ວຄູນເປັນສອງ ໄປສອງຄູນເປັນສີ່ ໄປສີ່ຄູນເປັນແປດ ແບບນີ້ເນາະ. ເຂົາເອີ້ນຮູບແບບການຄູນເງິນເນາະ ການອອກອໍເດີແບບນີ້ວ່າການເທຣດແບບມາຕິງເກວ. ສຳລັບຂ້ອຍ ຂ້ອຍກໍໃຊ້ໃນປັດຈຸບັນ ແລະ ຂໍ້ດີມັນນີ້ ມັນມີຫຍັງທຸກຄົນຮູ້ບໍ່? ຫຼາຍໆຄົນເນາະ ຖ້າເຫັນຄລິບຂ້ອຍເທຣດ ເຫັນບໍ່ ຢູ່ໃນຊ່ອງ ຫຼືວ່າເທຣດໃນມີດຕິງ ການອອກອໍເດີຂອງຂ້ອຍໄປ 10 ເສຍໄປໄມ້ທີໜຶ່ງ ໄມ້ທີສອງຂ້ອຍຈະຄູນເປັນ 20 ໄມ້ທີສາມ 40 ໄມ້ທີສີ່ 80 ໄມ້ທີຫ້າ 160 ຂ້ອຍຄູນຂຶ້ນໄປເລີຍເນາະ. ການເດີນເງິນເນາະ ການຄູນເງິນແບບນີ້ ເຂົາເອີ້ນວ່າການເທຣດແບບມາຕິງເກວເນາະ ມາຕິງເກວ. ຄືຂໍ້ດີນີ້ມັນມີເດີທຸກຄົນເດີ ມັນມີ. ເຮົາຕ້ອງໝັ້ນໃຈວ່າເຮົາຈະບໍ່ພາດເກີນຈຳນວນເງິນທີ່ເຮົາຈະຄູນ. ເຮົາວາງແຜນມາຫ້າໄມ້ເນາະ ເຮົາຈະບໍ່ໃຫ້ພາດຫ້າໄມ້ເນາະ. ອັນນີ້ຄືຮູບແບບມາຕິງເກວຂອງເຮົາເນາະ ກໍຄືເປົ້າສະຕັອບລອສຂອງເຮົານີ້ຫ້າໄມ້ເນາະ. ຂໍ້ດີນີ້ແນ່ນອນເຮົາວິນໄມ້ໃດໄມ້ໜຶ່ງເນາະ ຄືຍົກຕົວຢ່າງເຮົາພາດໄປສາມໄມ້ ເຮົາໄປວິນໄມ້ທີສີ່ ຄືຂ້ອຍເທຣດມື້ນີ້ເນາະ ຢູ່ໃນມີດຕິງ ຖ້າໃຜທີ່ໄດ້ເຂົ້າຮ່ວມ ພາດໄປສາມໄມ້ ໄມ້ທີສີ່ວິນ ຍ້ອນຂ້ອຍຄູນເງິນແບບມາຕິງເກວ ເຮັດໃຫ້ຂ້ອຍໄດ້ກຳໄລກັບຄືນມາໃນໄມ້ທີ່ຂ້ອຍວິນ. ເຜີໆບາງເທື່ອຂ້ອຍເທຣດນີ້ພາດເນາະ ພາດຫຼາຍກວ່າວິນອີກ ພາດຫຼາຍກວ່າວິນອີກເນາະ ແຕ່ສຸດທ້າຍຂ້ອຍມີກຳໄລ ມີກຳໄລເນາະ. ເພາະວ່າຫຍັງ? ຂ້ອຍເດີນເງິນ ຫຼືວ່າຄູນເງິນແບບມາຕິງເກວ. ສຳລັບໃຜທີ່ພອດຕິດລົບເນາະ ຢາກທີ່ຈະໃຊ້ຮູບແບບການເທຣດແບບມາຕິງເກວນີ້ເນາະ ເຂົ້າມາຊ່ວຍ ກໍຈະເປັນການດີເນາະ ແຕ່ວ່າເຈົ້າຕ້ອງມີງົບແດ່ເດ້ ມີງົບແດ່ ມີງົບລະດັບໜຶ່ງເນາະ ຢ່າງໜ້ອຍງົບຂອງເຈົ້າຕ້ອງຄູນໃຫ້ໄດ້ຫ້າໄມ້ເນາະ ຂັ້ນຕ່ຳ ໜຶ່ງ ສອງ ສີ່ ແປດ 16 ເນາະ. ອັນນີ້ຄືຂັ້ນຕ່ຳ ຄືງົບຂັ້ນຕ່ຳ ໃຫ້ເຈົ້າບວກເອົາເລີຍວ່າມັນຖືກເທົ່າໃດ ແລະ ຕໍ່ມາສອງ ຖ້າພາດສອງໄປສີ່ ພາດສີ່ໄປແປດ ພາດແປດໄປ 16 16 ເປັນ 32 ເນາະ ຫ້າໄມ້ເທົ່ານັ້ນເນາະ. ອັນນີ້ຄືຂີດຈຳກັດ ຖ້າພາດຫ້າໄມ້ຕິດ ເຮົາຈະພັກ ສະແດງວ່າເທັກນິກເຮົາບໍ່ໄດ້ຜົນເນາະ. ຮູບແບບການເທຣດ ຫຼືວ່າຮູບແບບການຄູນເງິນຂອງເຮົານີ້ຄັກແລ້ວເນາະ ສຳລັບແບບມາຕິງເກວເນາະ ເຮົາຄູນເງິນຂຶ້ນໄປເດ້. ແຕ່ຖ້າເຮົາພາດຫ້າໄມ້ລະ ສະແດງວ່າເປັນນຳເທັກນິກ ເປັນນຳເທັກນິກ ແລ້ວກໍເປັນນຳຕະຫຼາດໃນຊ່ວງນັ້ນເນາະ. ມັນກະຊ່ວຍໄດ້ຫຼາຍເນາະ ມັນຊ່ວຍໄດ້ຫຼາຍສຳລັບຂ້ອຍໃນປັດຈຸບັນ. ເປັນຫຍັງຂ້ອຍຄືບໍ່ເດີນສະເໝີລະ ເປັນຫຍັງຂ້ອຍຄືບໍ່ອໍອິນລະເນາະ ກະຍ້ອນວ່າຮູບແບບແບບນີ້ມັນຕອບໂຈດ ມັນດີສຳລັບຂ້ອຍ ມັນໂອເຄ. ສຳລັບຄລິບນີ້ຂ້ອຍຢາກແນະນຳໃຫ້ທຸກຄົນໄປລອງເບິ່ງ ໃຫ້ເດີນເງິນແບບນີ້ໃຫ້ເປັນປະຈຳເນາະ ໃຫ້ເດີນໃຫ້ເປັນລະບຽບ ເດີນເປັນລະບຽບ ໄປ 20 ຄູນໄປ 40 ຄູນໄປ 80 ໄປ 160 ມັນຈະເປັນແບບນີ້ເນາະ ການເທຣດແບບມາຕິງເກວ. ອັນນີ້ເຂົາເອີ້ນວ່າການເທຣດແບບມາຕິງເກວເນາະທຸກຄົນເນາະ. ຖ້າໃຜທີ່ຫາກະໄດ້ຍິນສັບນີ້ໃໝ່ໆ ກະຖືວ່າເນາະ ເອົາແບບງ່າຍໆ ສັບກ່ຽວກັບໃນການເທຣດເນາະ ເລື່ອງພາສາອັງກິດ ມັນມີຫຼາຍໆເນາະ. ຂ້ອຍເອງກໍບໍ່ຄ່ອຍໄດ້ເວົ້າເນາະ ເປັນສັບພາສາອັງກິດເນາະ ເພື່ອໃຫ້ຄົນກໍເວົ້າເປັນພາສາລາວນີ້ແຫຼະ ເຂົ້າໃຈງ່າຍນຳກັນແຫຼະເນາະ. ອັນນີ້ຄືການເທຣດແບບມາຕິງເກວເນາະ ແລ້ວຖ້າເຮົາແກ້ພອດຕິດລົບນີ້ ຈະກັບຄືນມາໄວເນາະ ແຕ່ວ່າເຮົາຕ້ອງມີເທັກນິກທີ່ດີແດ່ເນາະ ຂຶ້ນຢູ່ກັບເທັກນິກຂອງທຸກຄົນເນາະ. ຖ້າເຮົາຕິດລົບແລ້ວເນາະ ການແກ້ພອດກໍຄືເວົ້າ ໃຫ້ເກັບເອົາຮອບລະໜ້ອຍເນາະ ເກັບເອົາຮອບລະໜ້ອຍ. ຄືຂ້ອຍເທຣດນີ້ເກັບເອົາຮອບລະ 10% ຮອບລະ 20% ກໍໂອເຄແລ້ວເນາະ. ຢ່າລືມເຂົ້າໄປເບິ່ງຄລິບຄືນໄດ້ຢູ່ໃນຊ່ອງຂອງຂ້ອຍທຸກຄົນເນາະ ວັນນາເທຣດເດີ ຝາກຕິດຕາມໃຫ້ແດ່ເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ໃຜທີ່ຕິດລົບແກ້ພອດ ຫຼືວ່າຍັງບໍ່ຮູ້ວິທີຢາກແກ້ບໍ່ ລອງຄອມເມັນມາວ່າຕິດລົບຂາດທຶນໄປເທົ່າໃດ ແລ້ວຂ້ອຍຈະແນະນຳວ່າໃຊ້ງົບເທົ່າໃດ ໃຊ້ເທັກນິກແບບໃດ ຄວນທີ່ຈະບໍລິຫານແບບໃດ ຕັ້ງເປົ້າແບບໃດ ວາງແຜນຈັ່ງໃດ ສຳຄັນເນາະ. ເພາະວ່າເຮົາໃນແຕ່ລະມື້ ເຮົາກະມີເວລາ ມີພາລະໜ້າທີ່ແຕກຕ່າງກັນເນາະ ຖ້າຊັ້ນບໍລິຫານເວລາໃນໜຶ່ງມື້ໃຫ້ດີໆເດີທຸກຄົນເດີເນາະ. ໂອເຄ ຢ້ຳວ່າການເທຣດ ການລົງທຶນທຸກຄົນ ມັນມີຄວາມສ່ຽງສູງຫຼາຍ. ທຸກຄລິບທີ່ຂ້ອຍໄດ້ເຮັດລົງໄປ ເປັນພຽງການແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈທາງດ້ານນີ້ເນາະ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເນາະ. ຖ້າຊັ້ນສຶກສາຫາຄວາມຮູ້ດີໆ ຫ້ນຳເງິນເຢັນມາເທຣດມາລົງທຶນເທົ່ານັ້ນເນາະ, ຫ້າມໄປກູ້ໄປຢືມ ຫ້າມລະດົມທຶນມາເທຣດເດັດຂາດເນາະ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນ, ກົດຕິດຕາມໄວ້.